ມາເປີດເລື່ອງລາວສຸດອັນຊີນ ງົດງາມ ສັກສິດ ພິດສະຫວົງ ລີ້ລັບ ນະແດນພະຍາງູຊວງ ທີ່ເທືອກເຂົາພູພະນັງ ທີ່ຊາວບ້ານຊາວເມືອງໂຈດຂານກັນມາວ່າ ໂຄດສັກສິດ. ຖ້າຜູ້ໃດໄດ້ມາຂໍພອນຕັ້ງຈິດອະທິຖານ ກໍຈະໄດ້ຕາມຄວາມມຸ່ງມາດປາດຖະໜາທຸກປະການ. ແລະນີ້ຄືເລື່ອງລາວຂອງວັດຖ້ຳຈັນໄດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ລາຍການດອກຫຍ້າພາມູ ຈະນຳທຸກທ່ານສູ່ຕຳນານເລື່ອງລາວ ແລະສະຖານທີ່ຕ່າງໆ ທີ່ເຊື່ອງຊ້ອນຢູ່ໃນເທືອກເຂົາພູພະນັງ, ໜຶ່ງໃນປ່າສະຫງວນທີ່ມີຄວາມສັກສິດ ແລະມີເລື່ອງລາວສຸດອາຖັນ. ເຊິ່ງດອກຫຍ້າພາມູ EP ທີ 2 ໃນມື້ນີ້ ຈະນຳພາທ່ານຜູ້ຊົມເດີນທາງໄປທີ່ວັດປ່າຖ້ຳຈັນໄດ ທີ່ຕັ້ງຢູ່ທີ່ບ້ານນາເທບ ເມືອງໂພນໂຮງ ແຂວງວຽງຈັນ, ຫ່າງຈາກຕົວເມືອງນະຄອນຫຼວງວຽງຈັນປະມານ 70 ກິໂລແມັດ ຢູ່ທີ່ພູພະນັງ. ສ່ວນສະຖານທີ່ວັດຖ້ຳຈັນໄດ ຈະມີຄວາມໜ້າສົນໃຈຂະໜາດໃດ ແລະມີສິ່ງສັກສິດຫຍັງແດ່ທີ່ເໝາະໃນການຂໍພອນ? ມາຮັບຊົມພ້ອມກັນເລີຍ ແລະຢ່າລືມກົດ Subscribe ຊ່ອງ YouTube ດອກຫຍ້າສະຕູດິໂອ ເພື່ອເປັນກຳລັງໃຈ ແລະກົດໄລກົດແຊ. ຢ່າລືມກົດກະດິ່ງແຈ້ງເຕືອນ ເພື່ອບໍ່ພາດການຕິດຕາມ ແລ້ວເບິ່ງໃຫ້ຈົບຄລິບວິດີໂອນີ້. ຕາມຕຳນານການເລົ່າຂານຂອງຊາວບ້ານທີ່ອາໄສໃນເຂດບໍລິເວນນີ້ເວົ້າວ່າ ນະສະຖານທີ່ແຫ່ງນີ້ແມ່ນເປັນໂພງຖ້ຳຂະໜາດໃຫຍ່, ມີຫຼາຍຖ້ຳທີ່ຊອດຫາກັນ, ມີຕົ້ນຈັນໄດເກີດເຕັມ, ດັ່ງນັ້ນຈຶ່ງໃສ່ຊື່ວ່າ ຖ້ຳຈັນໄດ ຈົນເຖິງປັດຈຸບັນ. ວ່າກັນວ່າ ຄັ້ງໜຶ່ງໄດ້ມີຊາຍໜຸ່ມໃນໝູ່ບ້ານ ເຂົ້າມາທ້າທາຍລອງດີຕໍ່ເຈົ້າຖິ່ນເຈົ້າຖານ ນະສະຖານທີ່ແຫ່ງນີ້. ເມື່ອກ່າວທ້າທາຍສິ້ນສຸດລົງ, ກໍເກີດມີກ້ອນຫີນຂະໜາດໃຫຍ່ສາມລູກ ກິ້ງລົງມາຕໍ່ໜ້າຕໍ່ຕາ, ເກີດສຽງສະໜັ່ນຫວັ່ນໄຫວເໝືອນຟ້າຜ່າ, ແຕ່ວ່າບໍ່ເຫັນກ້ອນຫີນຈັກລູກ, ຈຶ່ງເຮັດໃຫ້ຊາຍໜຸ່ມດັ່ງກ່າວປົບໜີຈາກສະຖານທີ່ນີ້ດ້ວຍຄວາມຢ້ານກົວ. ແລະສິ່ງທີ່ທ່ານຜູ້ຊົມກຳລັງເຫັນນະຕອນນີ້ ເພິ່ນຮ້ອງວ່າເຂດບໍລິເວນຖ້ຳເຕົ່າ. ສັກສິດຢູ່ວັດຖ້ຳຈັນໄດ ເນື່ອງໃນປີໃໝ່ຟ້າໃໝ່ ລູກຕັ້ງໃຈມາ. ໂອ້ ເປັນຫົວເຕົ່າອີ່ຫຼີເດ້. ເດ້ ມີຕາ ເຫັນບໍ່? ດອກຫຍ້າກະຢູ່ດ້ານລຸ່ມເນາະ ຂອງຖ້ຳເຕົ່າ ທ່ານຜູ້ຊົມ. ງາມໆເນາະ ເປັນບຸນທີ່ມາພົບມາພໍ້. ນີ້ກໍຖືປີໃໝ່ຟ້າໃໝ່ມາ ທຸກຄົນມາຮັບຊົມຖ້ຳຈັນໄດເນາະ. ອຸ້ຍຕາຍ ຕົກໃຈ. ຫຼັງຈາກທີ່ເພີດເພີນກັບຄວາມງົດງາມ ແລະຄວາມພິດສະຫວົງຂອງຖ້ຳເຕົ່າ, ສະຖານທີ່ຕໍ່ໄປແມ່ນຈະນຳພາທ່ານຜູ້ຊົມໄປນະຖ້ຳຈັນໄດ, ເຊິ່ງຖ້ຳຈັນໄດແຫ່ງນີ້ ປັດຈຸບັນໄດ້ຮັບການບູລະນະເປັນວັດຖ້ຳຈັນໄດ, ເຊິ່ງມີອົງພະພຸດທະຮູບຫຼາຍອົງຕັ້ງຢູ່ ແລະເປັນສະຖານທີ່ຈະເລີນພາວະນາຂອງເຫຼົ່າພິກຂຸສົງ, ດັ່ງທີ່ທ່ານຜູ້ຊົມໄດ້ຮັບຊົມນະຕອນນີ້. ຫຼັງຈາກທີ່ເຮົາຕັ້ງຈິດອະທິຖານ ຂໍພອນ ຂໍໂຊກຂໍລາບ ຈາກສິ່ງສັກສິດພາຍໃນຖ້ຳຈັນໄດແລ້ວ, ນະສະຖານທີ່ຕໍ່ໄປເປັນຈຸດໄຮໄລທີ 3 ທີ່ຈະນຳພາທຸກທ່ານຂຶ້ນໄປເທິງຖ້ຳຈັນໄດ ເພື່ອໄປກາບນະມັດສະການສິ່ງສັກສິດ ແລະຕົ້ນສີມະຫາໂພ ທີ່ເພິ່ນໄດ້ອັນເຊີນມາຈາກອິນເດຍ. ໃນລະຫວ່າງທາງທີ່ແອດມິນນຳພາທ່ານຜູ້ຊົມເດີນທາງໄປເທິງຖ້ຳຈັນໄດ ກໍຕ້ອງໄດ້ຜ່ານໂຂດຫີນເປັນເລີບຖ້ຳທີ່ມີຄວາມສວຍສົດງົດງາມ ແລະໜ້າອັດສະຈັນຈິດໃຈວ່າຜູ້ໃດເປັນຜູ້ສ້າງ. ແລະນີ້ຄືຜົນງານຂອງທຳມະຊາດສ້າງສັນໄວ້ທີ່ເໜືອຈິນຕະນາການ. ທ່ານຜູ້ຊົມ, ນີ້ແມ່ນຕົ້ນສີມະຫາໂພ ທີ່ພະອາຈານເຈົ້າອາວາດເພິ່ນອັນເຊີນມາຈາກປະເທດອິນເດຍ ເພື່ອມາປູກ ແລະປະດິດສະຖານໄວ້ ນະຖ້ຳຈັນໄດ ເພື່ອໃຫ້ຜູ້ຄົນ ແລະສິ່ງສັກສິດ ທວຍເທບເທວະດາ ລັບແລ ໄດ້ກາບນະມັດສະການ ແລະບູຊາ. ແລະສະຖານທີ່ຕໍ່ມາທີ່ຈະພາທຸກຄົນໄປມູ ນັ້ນກໍຄື ຖ້ຳນາຄາ ເປັນໂພງຖ້ຳທີ່ມີຄວາມຍາວ ແລະຂະໜາດຍັກ ທີ່ຊ້ອນຢູ່ໃນໃຕ້ດິນ. ຮູ້ສຶກທີ່ວ່າຍ່າງເຂົ້າມາກະງົດງາມເໜືອຈິນຕະນາການນະເນາະ, ຄືເຮົາມາຖ້ຳນາຄາເລີຍ, ບໍ່ຄິດວ່າຊິມີຢູ່ທີ່ ສປປ ລາວ ບ້ານເຮົາເນາະ. ກະດີໃຈຫຼາຍທີ່ໄດ້ມາເຫັນ. ສາທຸ ຮ່ວມອະນຸໂມທະນາ ແລະກະສິ່ງສັກສິດຢູ່ດ້ານໃນຂອງຖ້ຳຈັນໄດເນາະ. ໃຜໄດ້ເຫັນຄລິບວິດີໂອນີ້ກະຮ່ວມສາທຸນຳເດີເນາະ, ໄດ້ບຸນນຳກັນເນາະ, ທັງຜູ້ເບິ່ງກັບຜູ້ທີ່ຢູ່ໃນສະຖານທີ່ເນາະ. ດຽວຫຼ້າດອກຫຍ້າຊິພາເຂົ້າໄປເລາະດ້ານໃນເນາະ, ງົດງາມ ທ່ານຜູ້ຊົມເຫັນບໍ່ເນາະ. ບໍ່ເຄີຍເຫັນຈັກເທື່ອ ຄ້າຍເຂົ້າໄປຖ້ຳນາຄາເລີຍ. ດ້ານຫີນດ້ານຫຼັງເປັນຫີນນຳໂຊກເນາະ ເຮົາຊິຂໍອະນຸຍາດລອດເພື່ອຄວາມສິລິມົງຄົນ. ຂໍອະນຸຍາດເດີ. ນອກຈາກໂພງຖ້ຳຂະໜາດຍັກທີ່ເຊື່ອງຊ້ອນຢູ່ໃນໃຕ້ຖ້ຳຈັນໄດ ທີ່ມີຄວາມງົດງາມບໍ່ແພ້ຖ້ຳນາຄາ, ສະຖານທີ່ຕໍ່ມາທີ່ບໍ່ຄວນພາດ ນັ້ນກໍຄືໂງ່ນຫີນຂະໜາດໃຫຍ່ທີ່ທັບຊ້ອນກັນ, ເບິ່ງແລ້ວຄ້າຍຄືກັບຫົວງູສວງ. ຫຼັງຈາກຮັບຊົມເບິ່ງຄວາມພິດສະຫວົງຂອງຫົວງູຍັກ ຫຼື ພະຍາງູສວງ, ສະຖານທີ່ຕໍ່ໄປຈະນຳພາທຸກທ່ານໄປກາບນະມັດສະການຮອຍພຸດທະບາດ ຫຼື ຮອຍບັງບົດ. ແຕ່ມີສິ່ງທີ່ເກີດຂຶ້ນຕໍ່ໜ້າຕໍ່ຕາ ນັ້ນກໍຄື ທາງນີ້ເນາະ ເພື່ອຝຶກຄວາມພຽນໄປໃນໂຕເລີຍ. ໂອ້ຍ ງູ ໂອ້ຍ ຕາຍ ສາທຸ ງູສິງໂຕບັກໃຫຍ່ ສາທຸເດີ. ທາງພິທີກອນໄດ້ເຈີກັບງູຂະໜາດໃຫຍ່ທີ່ເลื้ອຍຜ່ານຕໍ່ໜ້າ ບົນທາງຂຶ້ນກາບນະມັດສະການຮອຍພຸດທະບາດ. ມີສອງທາງ ຫັ້ນນີ້ຊະ. ເດ້ ເຮົາຮອດລະເນາະ ໃຜໄດ້ມາສ້າງຮ່ວມ ໂອ້ ໄດ້ຮອດແລ້ວ. ເມື່ອຍ່າງຂຶ້ນມາຜ່ານໂຂດຫີນທີ່ຍັງຢາຍກັນສະຫຼັບຊັບຊ້ອນ, ເຮົາກໍມາຮອດຮອຍພຸດທະບາດ ທີ່ເປັນຮອຍຂະໜາດຍັກ, ມີຄວາມສວຍສົດງົດງາມສຸດປານີດ. ທາງພິທີກອນເອງໄດ້ຕັ້ງຈິດອະທິຖານຂໍພອນ ກາບນະມັດສະການ ແລະ ທ່ານຜູ້ຊົມເອງກໍສາມາດຂໍພອນຜ່ານຄລິບວິດີໂອນີ້ໄດ້. ຖ້າສິ່ງໃດທີ່ເປັນມົງຄົນ, ຂໍໃຫ້ທ່ານຜູ້ຊົມໄດ້ຕາມຄວາມມຸ່ງມາດປາດຖະໜາທຸກປະການ. ຫຼັງຈາກທີ່ກາບນະມັດສະການ ແລະ ຂໍພອນຮອຍພຸດທະບາດແລ້ວ, ທາງແອດມິນກໍເດີນທາງກັບລົງສູ່ວັດຖ້ຳຈັນໄດເໝືອນເຊັ່ນເຄີຍ. ແຕ່ຢາກໃຫ້ຜູ້ຊົມເບິ່ງໃຫ້ດີ, ນະຈຸດໆນີ້ມັນມີສິ່ງໜຶ່ງເກີດຂຶ້ນ. ຂໍໃຫ້ໃຊ້ວິຈາລະນະຍານໃນການຮັບຊົມແບບຢ່າກະພິບຕາ. ຄວາມຮູ້ສຶກຕົວເອງເນາະ ວ່າຖ້ຳຈັນໄດນີ້ມີສິ່ງສັກສິດຫຼາຍແຮງເນາະ, ສິ່ງສັກສິດຫຼາຍ ເພາະວ່າໄດ້ພົບພໍ້ຫຼາຍສິ່ງຫຼາຍຢ່າງທີ່ສຳຜັດໄດ້. ຕົວນີ້ຖືວ່າການກາບຮອຍພຸດທະບາດເຮົາຖືວ່າສຳເລັດພາລະກິດແລ້ວ. ມື້ໜ້າມີໂອກາດໄດ້ຈະມາທຳບຸນອີກ, ຂໍໃຫ້ບຸນຮອດຍອດເຖິງເນາະ. ຕົວນີ້ກະ ໂອ້ຍ ອີກແລ້ວງູ. ສິ່ງທີ່ມະຫັດສະຈັນເກີດຂຶ້ນຕໍ່ໜ້າ ນັ້ນກໍຄືງູຂະໜາດຍັກໂຕເກົ່າເลื้ອຍຜ່ານເໝືອນເຊັ່ນເຄີຍ, ເຊິ່ງຊາວບ້ານໂຈດຂານກັນວ່າ ນະສະຖານທີ່ແຫ່ງນີ້ ແມ່ນມີອົງພະຍາພະຍານາກຊື່ວ່າ ອົງປູ່ເພຍພັນ ເປັນຜູ້ປົກປັກຮັກສາ. ກ່ອນຈະຈາກລາ, ຈະນຳພາທ່ານຜູ້ຊົມໄປກາບນະມັດສະການ ແລະ ຂໍພອນອົງພະເຈົ້າໃຫຍ່ ຢູ່ທີ່ວັດຍອດຊວງນິມິດ. ແຕ່ກໍເກີດປາຕິຫານເກີດຂຶ້ນ, ເພາະໃນເວລາທີ່ພິທີກອນກຳລັງກາບບູຊາ ຂໍອະທິຖານຈິດ, ກໍເກີດມີຟ້າມືດຂຶ້ນ ແລະ ມີນົກບິນອ້ອມ, ເຊິ່ງສ້າງຄວາມປະຫຼາດໃຈໃຫ້ແກ່ພິທີກອນເປັນຢ່າງຍິ່ງ. ທ່ານຜູ້ຊົມເດ ມີຄຳຄິດເຫັນ ຫຼື ຂໍ້ແນະນຳຫຍັງແດ່, ກະລຸນາຄອມເມັນ ແລະ ຂໍຂອບໃຈ. ພົບກັນໃໝ່ EP ໜ້າ ແລ້ວພໍ້ກັນ.